ເລີ່ມຕົ້ນໂດຍການຊອຍຫົວສີໄຄ, ຫົວຂ່າ, ຜັກບົ່ວ ແລ້ວກະກະທຽມເນາະ ເອົາລົງຄົກ ເພື່ອວ່າເຮົາຈະໄປເຮັດໄສ້ຍັດອົ່ວໜໍ່ນຳກັນ. ແຕ່ວ່າຢ່າລືມຕຳໝາກເຜັດລົງໄປນຳ, ຄວາມເຜັດນີ້ກະຕາມມັກເລີຍ ແລ້ວກະເກືອ ແປ້ງນົວລົງໄປ. ຕຳໆໄປ ແລ້ວກະເຮົາມາຕື່ມອັນໝາກແຂ່ໜ້ອຍໜຶ່ງ ເພື່ອວ່າເພີ່ມຄວາມຫອມ. ຕຳໄປລະອຽດດີແລ້ວ ແລ້ວກໍເອົາມາລົງໃສ່ກັບໝູເຮົາ ແລ້ວກໍຢອດນ້ຳປາລົງໜ້ອຍໜຶ່ງ ເພື່ອເພີ່ມຄວາມຫອມເນາະ. ຫຼັງຈາກເຮັດໄສ້ໄປແລ້ວ ເຮົາກໍມາຊອຍໜໍ່ໄມ້ກັນ ເພື່ອວ່າເຮົາຊິໄດ້ເອົາໄສ້ໝູທີ່ເຮົາເຮັດໄວ້ມື້ກີ້ນີ້ຍັດເຂົ້າໄປເນາະ. ແຕ່ຖ້າວ່າຜູ້ໃດມີໜໍ່ທີ່ເປັນບ້ອງຫັ້ນນະ ຈະຍັດງ່າຍກວ່າເດີ. ອັນນີ້ເຮົາເອົາໜໍ່ລ້ຽງນອກເນາະ, ເຮົາຢູ່ບ້ານເຮົາມີໜໍ່ລ້ຽງນອກ ເຮົາກໍເອົາໜໍ່ລ້ຽງນອກເອົາມາຍັດ, ມັນກໍຈະແບບຍາກໜ້ອຍໜຶ່ງເນາະ ແລ້ວກໍໄສ້ກໍບໍ່ໄດ້ຫຼາຍປານໃດ. ເຮົາຈະປ່ຽນວິທີການໜ້ອຍໜຶ່ງເນາະ, ປົກກະຕິເຂົາເຈົ້າຈະຈືນເນາະ ແຕ່ວ່າເຮົາຄິດວ່າ ໂອ້ຍ ບໍ່ຢາກກິນມັນຫຼາຍປານໃດ ຊ່ວງນີ້ຈະເອົາມາປີ້ງເອົາ. ຄິດວ່າເອົາມາປີ້ງເອົາ ມັນໜ້າຈະແຊບ ແລ້ວກະຫອມກວ່າ ແລ້ວກະບໍ່ລ່ຽນອີກ. ອັນນີ້ເຮົາກະເລີ່ມມາຍັດອົ່ວໄປ ສະຫຼຸບເຮົາກະໄດ້ຢູ່11 ໜໍ່ເນາະ, 11 ໜໍ່ ຍັດເຂົ້າໄປພໍດີເບິດໄສ້. ເຮົາກະມາປີ້ງ ໃຊ້ໄຟອ່ອນໆ ບໍ່ຕ້ອງໃຊ້ໄຟແຮງເດີ, ໃຊ້ໄຟແຮງມັນຊິເປັນກາ. ໃຊ້ເວລາປີ້ງປະມານ 30 ນາທີນີ້ແຫຼະ ມັນກະສຸກໄວຢູ່ ແລ້ວເຮົາກະໃຊ້ໄຟອ່ອນໆແດ່ ແບບບໍ່ໄດ້ເລັ່ງແຮງ. ກະມາຊີມມາກິນນຳກັນ ກະວ່າແຊບ. ຜູ້ໃດທີ່ຍັງບໍ່ເຄີຍລອງ ກະລອງເອົາໄປເຮັດກິນເບິ່ງເດີ.